ທຳມະຊາດບ້ານຂ້ອຍກະງາມຢູ່ເດ້ພີ່ນ້ອງ, ບໍ່ໄດ້ແມ່ນຍ້ອງແມ່ນຍໍ ແລ້ວກໍບໍ່ໄດ້ແມ່ນໂຄສະນາຊວນເຊື່ອ, ກໍເວົ້າຕາມຄວາມຈິງ. ເຫັນພູຜາຄາດ ເຫັນອັນທາງຫຼັງນັ້ນ ເພິ່ນກໍເອີ້ນວ່າໂຄກໜອງຜຳ ພູໂປ່ງແດກ ສັນແກ້ວ ອຸດອນໄປເລີຍ. ເຮົາໄປເລາະໆມາທາງນີ້ ແລ້ວຈະເປັນທາງເຂົ້າໃນເມືອງເດ້ພີ່ນ້ອງ. ເອົາ ພາບນີ້ກໍດຶງພາບໃຫ້ເບິ່ງມໍ່ໆໄກໆ ແລ້ວກໍຊິເຫັນອັນເຮືອນນີ້ກໍຈະເປັນສາມແຍກເນາະ. ສາມແຍກເພິ່ນສັງກະສີ ກໍສັງກະສີເກົ່າໆເດ້ພີ່ນ້ອງ, ມັນກໍບໍ່ແມ່ນສັງກະສີໃໝ່ເດ້. ຄັນສັງກະສີໃໝ່ກໍ ໂອ້ຍ ກໍຊິໄດ້ໃຊ້ທຶນໃຊ້ຮອນຊອກເງິນນີ້ກໍຊິຊອກຊິໄດ້ເນາະ. ກໍຊ່ວງນີ້ກໍຊ່ວງເຂົ້າຍາກໝາກແພງ. ຝາກແດ່ເດີພີ່ນ້ອງເພື່ອນໆເບິດສູ່ຜູ້ສູ່ຄົນ, ໄປທາງໃຕ້ຫຼືມາທາງເໜືອກໍໄປກາຍກໍມາແວ່ແດ່ເດີ, ມາແວ່ຊື້ເຄື່ອງຊື້ຂອງ ຊື້ຜັກນາງອ່າງຫຍ້າ ຊື້ຜັກບົ່ວຫົວຫອມ. ສະບາຍດີເພື່ອນໆ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ຍາຍວິໄລມັກມ່ວນກະເຊັ່ນເກົ່າເຊັ່ນເດີມແຫຼະ, ກະເກັບພາບບັນຍາກາດນັ້ນນີ້ນັ້ນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ແຕ່ວ່າມື້ນີ້ຫັ້ນກະຈະມາເກັບພາບບັນຍາກາດລອບໆເຄິ່ງກາງບ້ານນາຕາກ ໝູ່ບ້ານຂອງຍາຍວິໄລມັກມ່ວນນີ້ແຫຼະ. ແຕ່ວ່າມື້ນີ້ຫັ້ນ ຍາຍວິໄລກະໄດ້ຫາພີ່ຫານ້ອງ ຫາອ້າຍຫາລຸງເພິ່ນມາປຸກຕູບນ້ອຍຂາຍເຄື່ອງແຄມທາງ ເພິ່ນວ່າ. ຄັນຜູ້ໃດໄປທາງເໜືອ ຫຼືວ່າມາທາງໃຕ້ເນາະ ກະໄປກາຍກະມາແວ່ແດ່ເດີ, ເພາະວ່າໄດ້ຊື້ຜັກ ຊື້ໝີ່ ຊີ້ຊອມ ຊື້ຜັກບົ່ວຫົວຫອມ ຊື້ຂອງກິນສຸກ ຂອງກິນດິບ ອາຫານຫວານຄາວຫຍັງກະ ຍາຍວິໄລກໍຊິຂາຍຢູ່ຕາມແຄມທາງນີ້ແຫຼະພີ່ນ້ອງ. ທາງນີ້ກໍຈະເປັນທາງລາດຢາງເນາະ, ທາງລາດຢາງກໍໄປທາງເໜືອກໍຈະໄປທາງຊຽງຮ່ອນຫົງສາ, ໄປທາງໃຕ້ກໍຊິເປັນທາງເຂົ້າໃນເມືອງເນາະພີ່ນ້ອງ. ຕູບນ້ອຍນີ້ກໍບໍ່ໃຫຍ່ບໍ່ນ້ອຍຫຼອກ, ກໍຫາອ້າຍຫາລຸງເພິ່ນຈັກສາມສີ່ຄົນ, ເພິ່ນກໍ ໂອ້ ແປງຊ່ອຍ ໂອ້ ຊັ້ນ ອີ່ຕົນຊາດລູກຊາດຫຼານ ບໍ່ມີຜູ້ຊາຍຊິເຮັດໃຫ້ວ່າຊັ້ນ. ເພິ່ນກໍພາກັນປຸ້ມລຸມມາເຮັດໃຫ້ສາມສີ່ຄົນນີ້ ທັງພໍ່ໃຫຍ່ ທັງອາວ ທັງລຸງເນາະ ມາເຮັດຊ່ອຍກັນນີ້ແຫຼະພີ່ນ້ອງ. ຄົນລະໄມ້ຄົນລະມື ຜູ້ໜຶ່ງຈັບໄມ້ ຜູ້ໜຶ່ງຈັບຄ້ອນ ຜູ້ໜຶ່ງຈັບເຫຼັກໄປຈັ່ງຊີ້ແຫຼະ, ຜູ້ໜຶ່ງຂຸດຂຸມ ຜູ້ໜຶ່ງຕອກເຫຼັກໄປຈັ່ງຊີ້ນະພີ່ນ້ອງ. ບ່ອນທີ່ວ່າຕັ້ງຮ້ານນ້ອຍ ຫຼືວ່າຕູບນ້ອຍຂາຍຜັກຂາຍເຫຍື້ອນີ້ກໍບໍ່ໄກບໍ່ໄກ ກໍບໍ່ມໍ່ບໍ່ໄກພີ່ນ້ອງ, ຢູ່ເໜືອສາມແຍກ. ສາມແຍກນີ້ຈະເປັນສາມແຍກທາງເຂົ້າວັດບ້ານນາຕາກ ໝູ່ບ້ານຂອງຂ້ອຍນີ້ແຫຼະ. ແຕ່ກ່ອນເພິ່ນເອີ້ນວ່າສາມແຍກຕະຫຼາດນ້ອຍເນາະ, ແຕ່ວ່າດຽວນີ້ແລ້ວ ເຮືອນຢູ່ແຄມຫັ້ນ ຢູ່ແຄມທາງຫັ້ນ ເພິ່ນວ່າເພິ່ນບໍ່ໃຫ້ເຮັດໃສ່ຫັ້ນ ວ່າຕັນທາງເຂົ້າເຮືອນເພິ່ນວ່າຊັ້ນ, ວ່າເພິ່ນຊິອວຍລົດ ຕ່າວລົດກະຕ່າວລົດບໍ່ໄດ້ວ່າຊັ້ນ. ເພິ່ນກໍວ່າ ເອີ ໄປເຮັດຊະບ່ອນອື່ນເຖາະວ່າຊັ້ນ. ແລ້ວບັດນີ້ຂ້ອຍກໍໄດ້ມາເຮັດຢູ່ບ່ອນອື່ນ, ບ່ອນອື່ນນີ້ກໍບໍ່ອື່ນບໍ່ໄກດອກ ຢູ່ຕໍ່ໜ້າເຮືອນຂອງຫຼານສາວ. ຫຼານສາວເພິ່ນກໍບໍ່ຢູ່ດອກ, ຫຼານສາວເພິ່ນກໍໄປຄ້າຂາຍຫງາຍມືຢູ່ທາງສະຫວັນນະເຂດພຸ້ນເດ. ແລ້ວເພິ່ນກໍວ່າ ເຮີ ຍາຍວິໄລນີ້ ເພາະວ່າເປັນນ້າເປັນນ້ອງສາວຂອງແມ່ເພິ່ນເນາະ, ແລ້ວເພິ່ນວ່າ ເອີ ຍາຍເອີຍ ວ່າຊັ້ນ ໄປປຸກຕູບນ້ອຍຢູ່ຕໍ່ໜ້າເຮືອນຂ້ອຍຫັ້ນ ແລ້ວກໍຕາງເບິ່ງວ່າ ເບິ່ງເຮືອນຂ້ອຍແດ່ວ່າຊັ້ນ. ເອີ ກໍໄປປຸກຕູບນ້ອຍຫັ້ນ ຢູ່ຫັ້ນ ແລ້ວກໍບາງເທື່ອກໍຍາມແດດຮ້ອນ ຍາມຝົນກໍຊິເຂົ້າໄປຫຼົບຝົນເຮືອນເພິ່ນຫັ້ນແຫຼະພີ່ນ້ອງ. ເພາະວ່າມັນກໍ ເພິ່ນກໍອຳນວຍອວຍພອນຄວາມສະດວກໃຫ້ສ່ຳນີ້ແລ້ວ ຍາຍວິໄລກໍໄດ້ເຮັດເນາະ. ແລ້ວປຸກຕູບນ້ອຍ ເອົາສັງກະສີມາ ເອົາໄມ້ມາ ອັນໃດກໍບໍ່ແມ່ນອັນໃໝ່ດອກພີ່ນ້ອງ, ໄມ້ກໍໄມ້ເກົ່າໆເນາະ, ສັງກະສີກໍສັງກະສີເກົ່າໆຈັ່ງຊີ້ນະ. ແລ້ວກໍເອົາມາເຮັດຕູບນ້ອຍແຄມທາງນີ້ຊັ້ນເດ, ພໍໄດ້ຂາຍຜັກຂາຍເຫຍື້ອ, ບໍ່ແມ່ນຂາຍເຫຍື້ອດອກເນາະ, ຂາຍຜັກຫອມ ຜັກກາດ ກະຫຼ່ຳປີ ຜັກຊີ ຜັກບົ່ວ ຈັ່ງຊີ້ນະ. ອັນໃດກໍຊິຂາຍ ອັນໃດເປັນຕາຢູ່ຕາກິນກໍຊິຂາຍເບິດຫັ້ນແຫຼະ. ເພາະແຕ່ວ່າເຫື່ອແຮງຂອງຍາຍວິໄລນີ້ຈະສູ້ໄຫວເນາະ, ກໍເຮັດໄປ. ອັນວ່າພໍ່ແມ່ພີ່ນ້ອງຜູ້ໃດກໍໄດ້ມາເຫັນກໍມາອຸດໜູນ ແລ້ວກໍມາຊື້ມາຫຼິ້ນມາທ່ຽວມາແວະມາຢ້ຽມມາຢາມຍາຍວິໄລໄດ້ເດີ. ອັນຜູ້ເພິ່ນເຮັດນີ້ກະ ຜູ້ໜຶ່ງກະຕອກເຫຼັກ ຜູ້ໜຶ່ງກະ ເອົ້າ ແປງສັງກະສີ ກະເຮັດຄົນລະໄມ້ຄົນລະມືໄປແຫຼະ ຂຸດຂຸມເສົາ ເຮັດໄປຕາມທີ່ເພິ່ນເຄີຍເຮັດມາແຫຼະເນາະ. ອັນນີ້ສາມເຖົ້າສີ່ແກ່ກະແມ່ນແທ້ໆເນາະ, ສີ່ຄົນກະພໍເຮັດໄດ້ແລ້ວ. ເພິ່ນວ່າກະ ເອົ້າ ຕອກເຫຼັກກະນຳໄປ ນຳໄປ ນຳໄປ ເອົາຈົນມັນຢູ່ວ່າຊັ້ນ ເພິ່ນວ່າ. ເພາະວ່າຄົນເຖົ້າຄົນແກ່ນີ້ເພິ່ນກໍເຄີຍຜ່ານມາຫຼາຍສະໄໝ ເພິ່ນກໍເຮັດຫຍັງເພິ່ນກໍເຮັດມາເບິດແລ້ວ. ແຕ່ຍາຍວິໄລກໍບໍ່ຊ່າງຊິເຮັດດອກ ເພາະວ່າເປັນຜູ້ຍິງເນາະ ກໍຫາເພິ່ງເຫື່ອເພິ່ງແຮງອ້າຍລຸງ ພໍ່ໃຫຍ່ແມ່ໃຫຍ່ໄປຊັ້ນແຫຼະ. ຂໍແຕ່ວ່າໃຫ້ມັນໄດ້ເປັນຮູບເປັນຮ່າງ ໄດ້ເປັນຕູບນ້ອຍຊົນ ພໍຂາຍເຄື່ອງຂາຍຂອງຂາຍຜັກຊີ້ນະ. ຂາຍກໍບໍ່ຂາຍຫຍັງຫຼາຍ ກໍຕາມແຕ່ວ່າເອົາລົດຈັກໄປຂົນເອົາຊະເນາະ. ມື້ໜຶ່ງກໍມື້ລະຖ້ຽວເທົ່ານັ້ນແຫຼະ ກໍຕື່ນຕັ້ງແຕ່ 4-5 ໂມງເຊົ້າ ບາງມື້ກໍ 5 ໂມງເຄິ່ງໄປ ບາງມື້ກໍ 5 ໂມງໄປ ຈັ່ງຊີ້ແຫຼະພີ່ນ້ອງ. ເຮັດຕາມສະໄຕຍາຍວິໄລມັກມ່ວນນີ້ແລ້ວ. ເບິ່ງທຳມະຊາດບ້ານຂ້ອຍກະງາມຢູ່ເດ້ພີ່ນ້ອງ ບໍ່ໄດ້ແມ່ນຍອງແມ່ນຍໍ ແລ້ວກໍບໍ່ໄດ້ແມ່ນໂຄສະນາຊວນເຊື່ອ ກໍເວົ້າຕາມຄວາມຈິງ. ເຫັນພູຜາຄາດ ເຫັນອັນທາງຫຼັງນັ້ນ ເພິ່ນກໍເອີ້ນວ່າໂຄກໜອງຜຳ ພູປົ່ງແດກ ສັນແກ້ວ ອຸດອນໄປເລີຍ. ເລາະໄປເລາະໆມາທາງນີ້ ແລ້ວຈະເປັນທາງເຂົ້າໃນເມືອງເດ້ພີ່ນ້ອງ. ເອົາ ພາບນີ້ກໍດຶງພາບໃຫ້ເບິ່ງໝໍ່ໆໄກໆ ແລ້ວກໍຊິເຫັນ ອັນເຮືອນນີ້ກໍຈະເປັນສາມແຍກ ມີແຍກທາງເຂົ້າວັດແດ່ເນາະ. ບັດນີ້ແລ້ວຕອກແລ້ວ ແລ້ວເພິ່ນກໍເອົາສັງກະສີມາໃສ່ເນາະ ສັງກະສີມາໃສ່ ແລ້ວກໍຕອກສັງກະສີ ກໍສັງກະສີເກົ່າໆເດ້ພີ່ນ້ອງ ມັນກໍບໍ່ແມ່ນສັງກະສີໃໝ່ເດ້. ຄັນສັງກະສີໃໝ່ກໍ ໂອ້ຍ ກໍຊິໄດ້ໃຊ້ທຶນໃຊ້ຮອນຊອກເງິນນີ້ກໍຊິຊອກຊິໄດ້ເນາະ. ກໍຊ່ວງນີ້ກໍຊ່ວງເຂົ້າຍາກໝາກແພງຢູ່ພີ່ນ້ອງ ກໍເຮັດໄປຊັ້ນແຫຼະ ພໍອັນເຮັດໄດ້ກໍເຮັດໄປ. ສັງກະສີເກົ່າກໍເອົາມາໃສ່ ພໍແຕ່ຫຼົບແດດຫຼົບຝົນໜ້ອຍໜຶ່ງກໍເອົາເນາະ ໄມ້ກໍໄມ້ເກົ່າກໍເອົາມາໃສ່. ສະຖານທີ່ຕັ້ງຕູບນ້ອຍຂາຍເຄື່ອງຍາຍວິໄລກໍຢູ່ກອງປາຍນີ້ແຫຼະ ແລ້ວກໍກອງຫໍ້ເຂົ້າຂອງບ້ານຢູ່ນີ້ແຫຼະ ຫໍ້ເຂົ້າຂອງບ້ານກໍຢູ່ເທິງເນາະ. ບັດນີ້ແລ້ວວ່າຊັ້ນ ເພິ່ນວ່າ ຜູ້ຄົນເວົ້າໃຫ້ຍາຍວິໄລມັກມ່ວນວ່າ ບັດອັນຜູ້ໃຫຍ່ບ້ານເພິ່ນຊິມາປະກາດໂທລະໂຄ່ງ ເພິ່ນມາຂ່າວຢູ່ຫໍ້ເຂົ້ານີ້ ເຈົ້າຊິຕື່ນຕະງາກຫງາຍເລີຍວ່າຊັ້ນ. ໂອ້ຍ ຂ້ອຍກໍເລີຍຕອບວ່າ ໂອ້ຍ ຄັນວ່າຜູ້ໃຫຍ່ບ້ານຊິມາປະກາດຂ່າວ ຂ້ອຍກໍບໍ່ຄ່ອຍໄດ້ເດີ ບໍ່ຄ່ອຍໄດ້ເດີ ຂ້ອຍຊິວ່າແນວນີ້ຈັ່ງຊີ້ນະພີ່ນ້ອງ. ເວົ້າໄປຫຼາຍກໍຢາຍຫ່າງເນາະ ເວົ້າໄປຫຼາຍກໍມັນຍາວມັນຍືດ ອຶດຜູ້ໄມ້ຄວາມເວົ້າກໍແຮງຫຼາຍຄືວ່າຫັ້ນແຫຼະພີ່ນ້ອງ. ກໍໝໍ່ຊິແລ້ວແລ້ວເດ້ ໝໍ່ໆຊິແລ້ວແລ້ວ ເພິ່ນກໍຕອກທາງຫົນທາງແລ້ວ ກໍໄປຕອກທາງນອກທາງພີ່ນ້ອງ. ຜູ້ໃຫຍ່ ແລ້ວກໍລຸງແດ່ ແລ້ວກໍສາມຄົນສີ່ຄົນ ເພິ່ນພາກັນປຸ້ມລຸມມາເຮັດໃຫ້ ກິນເຂົ້າສວຍວ່າຊິໃຫ້ມັນແລ້ວ ບໍ່ທັນແລ້ວ ໂອ້ຍ ແດດຮ້ອນວ່າຊັ້ນ ແດດຮ້ອນແລ້ວ ຕອນແລງແລ້ວຈັ່ງແປງຊ້ຳວ່າຊັ້ນ. ຕອນແລງກະພາກັນມາຕອກສັງກະສີ ແລ້ວກະຕອກສັງກະສີແລ້ວລຽບຮ້ອຍແລ້ວ ເພິ່ນກະຊິເອົາຫຍັງແປງໂຕະ ແປງຕັ່ງ ແປງຕຽງໃຫ້ຍາຍວິໄລນັ່ງແດ່ຊັ້ນ. ເວລາຍາມແດດຮ້ອນ ຍາມສວຍມາ ຢາກພັກຢາກຜ່ອນ ລາງເທື່ອເວລາຄົນບໍ່ມາຊື້ເຄື່ອງ ຂາດຄົນມາຊື້ເຄື່ອງເລັກໆນ້ອຍໆ ກໍຊິນອນວ່າຊັ້ນໄປ ຊິນອນຢູ່ຕຽງແຄມທາງເລີຍພີ່ນ້ອງເອີຍ. ໂອ້ຍ ຊີວິດຍາຍວິໄລນີ້ກໍສະຫຼັບຊັບຊ້ອນເອົາແທ້ເອົາວ່າເດ້ ເຮັດຫຍັງໄດ້ກໍເຮັດໄປນີ້ ສຸດທ້າຍແລ້ວກໍແລ້ວໄປເດ້ພີ່ນ້ອງ. ແລ້ວລຽບຮ້ອຍແລ້ວ ບັດນີ້ກໍຊິມີຜູ້ຫາມຕຽງມາໃສ່ ຕຽງກໍຕຽງຂອງພໍ່ໃຫຍ່ໜຶ່ງ ແລ້ວເພິ່ນວ່າ ເອີ ເອົາຕຽງເກົ່າຂ້ອຍຫັ້ນມາໃສ່ເດີຍາຍ ວ່າຊັ້ນ. ຫາມຕຽງຈັ່ງຈູຈັ່ງໃຈ ຈັ່ງຈູຈັ່ງໃຈ ຂ້າມທາງມາແລ້ວກະ ເພາະວ່າມັນມີຮູບມີຮ່າງນີ້ແລ້ວ ຍາຍວິໄລກໍມີແປ້ນວ່າຊັ້ນ. ເອີ ຂ້ອຍມີແປ້ນ ເອົາແປ້ນມາໃຫ້ເພິ່ນຕອກໃສ່ ໃຫ້ເພິ່ນກໍມາຕອກໃສ່ ບົກເບັກ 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 ຄາວໜຶ່ງແລ້ວກໍແລ້ວ ແລ້ວຄາວໜຶ່ງແລ້ວກໍໄດ້ນັ່ງຈັ່ງຊີ້ນະພີ່ນ້ອງ. ໂອ້ຍ ຊີວິດຍາຍວິໄລນີ້ກໍບໍ່ມ່ວນກໍເອົາແດ່ເລີຍພີ່ນ້ອງເອີຍ. ນີ້ທຳມະຊາດບ້ານຂ້ອຍກໍເປັນພໍປະມານນີ້ເດ້ພີ່ນ້ອງ ກໍສວຍສົດງົດງາມຄືກັນເນາະ ບ້ານນອກບ້ານນາ ບ້ານປ່າຄາດອນກໍຊິເປັນພໍປະມານນີ້ແຫຼະພີ່ນ້ອງ. ເພາະວ່າຢູ່ກັບທຳມະຊາດ ໄດ້ກິນແບບທຳມະຊາດ ແລ້ວກໍຢູ່ແບບທຳມະຊາດຈັ່ງຊີ້ນະ. ກໍຄືວ່າແຫຼະ ຊີວິດຄົນເຮົາເອົາທີ່ສະບາຍໃຈເນາະ ສະບາຍໃຈຢູ່ບ່ອນໃດກໍຢູ່ບ່ອນນັ້ນຊະເນາະພີ່ນ້ອງ. ບໍ່ເວົ້າຫຍັງຫຼາຍ ບໍ່ຢາຍຫຍັງຫ່າງດອກເນາະ ກໍໄປແນວນີ້ແຫຼະ. ເອົ້າ ມາຮອດນີ້ກໍຊິຂໍຈົບຄລິບນີ້ ລົງຄລິບນີ້ໄວ້ພຽງສ່ຳນີ້. ຝາກກົດໄລກົດແຊ ກົດຕິດຕາມຊ່ອງຢູທູບ ແລ້ວກະທາງເພຈໃຫ້ກັບຍາຍວິໄລມັກມ່ວນແດ່ເດີ. ແລ້ວກະຝາກແດ່ເດີພີ່ນ້ອງເພື່ອນໆເບິດສູ່ຜູ້ສູ່ຄົນ ໄປທາງໃຕ້ຫຼືມາທາງເໜືອ ກະໄປກາຍກະມາແວ່ແດ່ເດີ. ມາແວ່ຊື້ເຄື່ອງຊື້ຂອງ ຊື້ຜັກນາງອ່າງຫຍ້າ ຊື້ຜັກບົ່ວຫົວຫອມ ຊື້ເຂົ້າປຸ້ນເຂົ້າປາດ ເຂົ້າຕົ້ມນົມຫວານ